ແບບເປັນມານີ້ໃດ ບອກໃຫ້ອ້າຍຟັງອີກລອບຈາກປາກເຈົ້າແດ່ເນາະ ເພາະວ່າປ້າລຸງຫຼາຍຄູ່ຫຼາຍຄົນກະບໍ່ເຂົ້າໃຈວ່າ ເອົ້າ ເປັນຈັ່ງໃດຄືວ່າໃຫ້ເຈົ້າອຸ້ມລູກໄຫ້ຢູ່ແບບຊີ້ ແມ່ເພິ່ນໄປໃສວ່າຊັ້ນເນາະ. ເລື່ອງລາວມັນເປັນແນວໃດ? ອັນນີ້ເພິ່ນຢ່າຮ້າງກັນຄັກແນ່ແລ້ວບໍ່ ອັນເຈົ້າກັບເມຍ? ຮ້າງແລ້ວ. ອໍ ເລື່ອງລາວມັນເຖິງຂັ້ນຕ້ອງປະຕ້ອງຮ້າງກັນນີ້ ມັນເປັນຍ້ອນຫຍັງອັນນີ້? ຍ້ອນຜິດກັນນັ້ນແຫຼະ. ຂຶ້ນເບິ່ງແດ່ ອຶບ ເອົ້າ ບໍ່ມີຫຍັງເລີຍອັນນີ້. ໂອ້ ມີແຕ່ເຮືອນຊື່ໆ ບາດນີ້ ເຂົ້າຂອງບໍ່ມີ. ບໍ່ມີ. ເສື່ອໝອນ ໝອນມຸ້ງນີ້ລາວເອົາໄປນຳເລີຍບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ເນາະ ນີ້ ອັນນີ້ນະເປັນລົດພໍ່ລົດແມ່. ໂດຍ. ແຕ່ເປັນຫຍັງຈັ່ງຮ້າຍກັນຫັ້ນນະ ມັນແບບໃດ? ເອີ ເນາະ ໂອ້ຍ ໂຍ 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 ອ້າຍເນາະ ກິນນົມນະ ກິນນົມແມ່ນ້ອງນີ້ບໍ່? ໂດຍ ກິນນົມປ້ານີ້ ບໍ່ໄດ້ຫຼັບໄດ້ນອນ. ໂອ້ ກິນອັນນົມແມ່ນ້ອງເອິງເພິ່ນ. ອຶບ ຝົນພີ່ນ້ອງເນາະ ຝົນຍ່ອຍແຍງໆ. ເອົາ ຕັດພາບບັນຍາກາດມາທາງພີ້ອີກທີນີ້ພີ່ນ້ອງເອີຍ ທາງບ່າວຈັນເນາະ ພີ່ນ້ອງເນາະ ຫວນຄືນເຂົ້າມາຫາທາງໝູ່ບ້ານຂອງນ້ອງອາເຈືອງ ນ້ອງເມືອງ ອີກຄືເກົ່າພີ່ນ້ອງເອີຍເນາະ ເພາະວ່າທາງແມ່ໃຈດີເພິ່ນມອບໝາຍທາງບ່າວຈັນມາມອບເຂົ້າຂອງເບື້ອງຕົ້ນ ຊ່ອຍເດັກນ້ອຍວ່າຊັ້ນນະ ຈັກຊື່ຈັກສຽງແນວນີ້ໃດ ເມື່ອກີ້ນີ້ທາງບ່າວຈັນກະຍັງບໍ່ທັນໄດ້ຖາມຊ້ຳ ລາວໄຫ້ພີ່ນ້ອງເອີຍ ໄຫ້ຄັກໄຫ້ແນ່ ຖາມຫຍັງກະບໍ່ເປັນເລີຍເມື່ອກີ້ນີ້. ສະບາຍດີ. ອ້າວ ສະບາຍດີອີກຮອບໜຶ່ງບາດທີນີ້. ເອົາເນາະ ເມື່ອກີ້ລູກໄຫ້ ສຳພາດບໍ່ຈັກໜ້າບໍ່ຈັກຫຼັງເລີຍພີ່ນ້ອງເອີຍ. ເອົາ ຂໍອະນຸຍາດຖາມອີກຮອບແດ່ບາດທີນີ້ເນາະ. ອັນນີ້ອ້າຍນ້ອງກັນແທ້ໆນີ້ເນາະ. ໂດຍ. ເຈົ້າຊື່ເມືອງ? ເມືອງ. ຜູ້ນີ້ຊື່ເຈືອງເນາະ ແບບສະຫຼະເອືອງຄືກັນພີ່ນ້ອງເອີຍເນາະ. ໂດຍ. ຈັກປີແລ້ວເຈົ້າ? ຈັກບໍ່ຮູ້. ບໍ່ຮູ້ອາຍຸ. ກະຊິຍັງປະມານ 20 ກວ່ານີ້ແຫຼະເນາະ. ໂດຍ. ປະມານ 22 23 ປີນີ້ພີ່ນ້ອງເອີຍ. ເຈົ້າກັບຜູ້ນີ້ນີ້ ໃຜເອົາລູກເອົາເມຍກ່ອນກັນ? ເຈົ້າບໍ່? ຫາເອົາກ່ອນ. ເອົາ ເຈົ້າເອົາກ່ອນເນາະ. ໂດຍ. ເພາະວ່າລູກລາວໃຫຍ່ກວ່າເດ້ພີ່ນ້ອງເອີຍ. ຈັກປີລະຢູ່ນຳກັນກັບເມຍ ເອົາເມຍມານີ້? ໄດ້ລະ 4 ປີ. 4 ປີແລ້ວເນາະ. ໂດຍ. ໄດ້ລູກຄົນດຽວ. ໂດຍ. ອີ່ຫຼ້າ ອັນເພິ່ນໄຫ້ເກັ່ງໆເມື່ອກີ້ນີ້ ອັນເພິ່ນຊື່ແນວໃດເກາະ? ພັນ ນາງພັນ. ອໍ ຊື່ລູກພັນເນາະ ນ້ອງພັນ. ຮອດບໍ່ ຮອດແລ້ວບໍ່ 2 ປີ ຮອດບໍ່? ຮອດ. ປະມານນັ້ນເນາະ. ໂດຍ. ເພາະວ່າແຂ້ວລາວກະສອງສາມເຫຼັ້ມແຫຼະພີ່ນ້ອງເອີຍ ປະມານເກືອບ 2 ປີແລ້ວເນາະ. ໂດຍ. ເກືອບປີປາຍ 2 ປີນີ້ແຫຼະ ບ່າວຈັນເບິ່ງ ແຕ່ວ່າລາວເປັນຄົນຈ່ອຍຄົນນ້ອຍ. ແລະເມຍເຈົ້ານັ້ນ ເພິ່ນຢູ່ບ້ານໃດຫັ້ນນະ? ບ້ານພະລັງ. ບ້ານພະລັງ. ໂດຍ. ອັນເລີຍບ້ານຫຼົງໄປນີ້ບໍ່? ໂດຍ. ອໍ ຢູ່ບ້ານພະລັງ. ແບບເປັນມານີ້ໃດ ບອກໃຫ້ອ້າຍຟັງອີກລອບຈາກປາກເຈົ້າແດ່ເນາະ ເພາະວ່າປ້າລຸງຫຼາຍຄູ່ຫຼາຍຄົນກະບໍ່ເຂົ້າໃຈວ່າ ເອົ້າ ເປັນຈັ່ງໃດຄືວ່າໃຫ້ເຈົ້າອຸ້ມລູກໄຫ້ຢູ່ແບບຊີ້ ແມ່ເພິ່ນໄປໃສວ່າຊັ້ນເນາະ. ເລື່ອງລາວມັນເປັນແນວໃດ? ອັນນີ້ເພິ່ນຢ່າຮ້າງກັນຄັກແນ່ແລ້ວບໍ່ ອັນເຈົ້າກັບເມຍ? ຮ້າງແລ້ວ. ອໍ ເລື່ອງລາວມັນເຖິງຂັ້ນຕ້ອງປະຕ້ອງຮ້າງກັນນີ້ ມັນເປັນຍ້ອນຫຍັງອັນນີ້? ຍ້ອນຜິດກັນນັ້ນແຫຼະ. ຜິດລະປະເລີຍ. ໂອ້ ຍ້ອນສາເຫດຫຍັງອັນນັ້ນເນາະ? ອັນສາເຫດແບບໃດຄືວ່າຜິດກັນແຮງແທ້ ຄືວ່າຈົນບໍ່ຢາກຢູ່ນຳກັນເນາະ? ປ້າລຸງເພິ່ນກະຢາກຮູ້ເນາະ ວ່າຄືວ່າມັນຄືຮຸນແຮງແທ້ ອັນຄືປະກັນຖິ້ມລູກຖິ້ມເຕົ້າໄວ້ຫັ້ນນະເນາະ. ໂດຍ. ມັນເປັນເພາະເຫດໃດ? ເຈົ້າ ບໍ່ໃຫ້ພີ່ນ້ອງຂີ່ລົດ ແລ້ວກະຮ້າຍກັນ. ລົດຫຍັງ? ລົດມໍເຕີໄຊນີ້ ລົດຈັກນີ້? ໂດຍ. ເອົາ ລົດຈັກນັ້ນມັນເປັນຂອງໃຜ? ລົດຈັກ ຂອງພໍ່ແມ່. ຂອງພໍ່ແມ່ທາງໃດ? ຂອງພໍ່ແມ່ເຈົ້ານີ້? ໂດຍ. ເອົ້າ ແລະເປັນຫຍັງຄືວ່າບໍ່ໃຫ້ຂີ່ຊະບັດນີ້ ຄືວ່າເປັນຂອງເຈົ້າຢູ່? ບໍ່ໃຫ້ພີ່ນ້ອງເຮົາຂີ່ ແຕ່ເຮົາຮ້າຍ ຮ້າຍກໍຜິດກັນ. ອໍ ເລື່ອງລາວມັນສ່ຳນັ້ນເນາະ ແຕ່ວ່າມັນອາດຊິມີກວ່າຫັ້ນຢູ່ຫັ້ນແຫຼະ ມັນເປັນເລື່ອງຂອງຄອບຄົວຊຸມເຈົ້າເນາະ. ໂດຍ. ຜິດຍອງໆຮຽງໆກັນຫັ້ນແຫຼະ ຕາມເບິ່ງພີ່ນ້ອງເອີຍ. ເພາະວ່າທາງບ່າວຈັນກໍບໍ່ໄດ້ສຳພາດສອບຖາມທາງລູກເມຍເຈົ້າເນາະ ເພາະວ່າເພິ່ນເມືອແລ້ວພີ່ນ້ອງເອີຍ. ແລະທີນີ້ເວົ້າຄວາມກັນຄັກແນ່ແຫຼະ ທາງໃດເປັນຜູ້ເສຍໃຫ້ ທາງໃດເປັນຜູ້ປະບາດນີ້? ຕ່າງຄົນຕ່າງໄປບໍ່? ໂດຍ. ບໍ່ໄດ້ມີທາງໃດເສຍໃຫ້ບໍ່? ເມືອໃຜເມືອມັນ. ເມືອໃຜເມືອມັນ. ອໍ ງ່າຍແທ້ພີ່ນ້ອງເອີຍເນາະ ມັນກໍສະບາຍແລ້ວແບບ ແລະທີນີ້ເປັນຫຍັງຄືລາວຄືບໍ່ເອົາລູກເມືອນຳ? ລູກສາວ ອັນລູກຜູ້ດຽວນີ້ ລາວປະເຮົາເອົາ. ໂອ້ ລາວບໍ່ເອົາຊິບໍ່? ໂດຍ. ລາວບໍ່ເອົາ ຫຼືວ່າເຈົ້າບໍ່ໃຫ້? ລາວບໍ່ເອົາ ລາວໄປເຮັດວຽກ. ອໍ ລາວວ່າບໍ່ມີຜູ້ເບິ່ງຕິ? ໂດຍ. ລາວບໍ່ຂໍເອົາລູກນີ້ ລາວຊິໃຫ້ເຈົ້າຊິບໍ່? ໂດຍ. ແບບວ່າລຸງຜູ້ຫຼັກຜູ້ໃຫຍ່ເພິ່ນກໍເວົ້າຂາດກັນແລ້ວອັນນີ້ເນາະ. ໂດຍ. ຢ່າຮ້າງກັນຮຽບຮ້ອຍ. ໂດຍ. ສ້າງເປັນ ພີ່ນ້ອງເນາະ. ເອົາ ຈັ່ງໃດກໍແລ້ວແຕ່ເນາະ ເພາະວ່າເລື່ອງລາວມັນເປັນແບບຊີ້ ແລ້ວກໍພາບມັນເກີດຂຶ້ນມາແບບນີ້ ແລ້ວກໍທາງແມ່ໃຈດີເພິ່ນເນາະ ໄດ້ມອງເຫັນ ພີ່ນ້ອງເອີຍ. ເພິ່ນວ່າຢາກຊ່ວຍເດັກນ້ອຍຫັ້ນແຫຼະເນາະ. ໂດຍ. ຈຸດຫຼັກໆ ຕອນນີ້ເພິ່ນມິດໄຫ້ແລ້ວບໍ່? ມິດແລ້ວ. ເພິ່ນຢູ່ນຳໃຜບາດນີ້? ຢູ່ນຳເອື້ອຍ. ເອື້ອຍເຈົ້າບໍ່ມີລູກບໍ່? ມີ. ຜູ້ຍິງນີ້ເພິ່ນອຸ້ມມັນຊິເຊົາແດ່ເນາະ. ໂດຍ. ເຈົ້າອຸ້ມນີ້ແຮງໄຫ້ແທ້ແລ້ວພີ່ນ້ອງເອີຍ. ເອົາຫຍັງໃຫ້ກະດຶກຖິ້ມມື້ກີ້ນີ້ເນາະ. ອັນນີ້ນະເຮືອນເຈົ້າເນາະ ກັບເມຍແມ່ນບໍ່? ໂດຍ. ໂອ້ ເຮັດຕັ້ງແຕ່ເອົາກັນແລກໆ ເພິ່ນບໍ່ຢູ່ນີ້? ໂດຍ. ໃສ່ຊະພີ່ນ້ອງເອີຍ ທາງອາເຈືອງ ທາງອາເມືອງ ພາອັນບ່າວເລາະເບິ່ງຢູ່ຫັ້ນເນາະ. ທາງນອກມັນກວ້າງໃຫຍ່ສ່ຳໃດ ອັນເຮືອນຊານລາວນີ້ເນາະ. ນີ້ ໂອ້ໂຫ ອັນນີ້ກະແບບຫຼັງນ້ອຍໆ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າກະແໜ້ນໜາ ເພາະວ່າລາວກະເຮັດຢ່າງດີເລີຍ. ນີ້ ໂອ້ ເສື່ອໝອນອີ່ຫຍັງເພິ່ນເອົາເມືອເບິດແລ້ວບໍ່ນ້ອງ? ໂອ້ ເບິ່ງເດີ ເບິ່ງ ອັນ ບ່າວຂໍອະນຸຍາດຂຶ້ນເບິ່ງແດ່. ເອົ້າ ບໍ່ມີຫຍັງເລີຍອັນນີ້. ໂອ້ ມີແຕ່ເຮືອນຊື່ໆ ບາດນີ້. ເຂົ້າຂອງບໍ່ມີ. ບໍ່ມີ. ເສື່ອໝອນ ໝອນມຸ້ງນີ້ລາວເອົາໄປນຳເລີຍບໍ່? ໂດຍ. ຖິ້ມໄວ້ໃຫ້ເຈົ້າຊ່ຳນີ້. ອ້າຍ ບາດນີ້ພີ່ນ້ອງເອີຍ. ເວລາອັນນອນໄດ້ ອັນເອົາລູກຂຶ້ນມານອນນີ້ບໍ່ ຫຼືວ່າປະໃຫ້ເອື້ອຍ ອັນລູກນີ້ ລູກເຈົ້າຕອນເວລານອນຫັ້ນນະ? ໄປນອນນຳພໍ່ແມ່. ໂອ້ ເອົາໃຫ້ພໍ່ໃຫ້ແມ່ເຈົ້າພຸ້ນ. ໂດຍ. ເຈົ້າກໍໄປນອນຜູ້ດຽວນີ້? ໂດຍ. ເນາະ ອັນຕະລາຍເດ້. ຕາຍ ຕາຍ ພີ່ນ້ອງເອີຍ. ແຕ່ເລື່ອງລາວແບບຊີ້ເນາະ. ໄປ ຊັ້ນລົງມາພີ້ແຫຼະເນາະ ມັນມືດເດ້ພີ່ນ້ອງເອີຍ. ເວົ້າອັນສີ ອັນຄວບໆລັດໆເອົາແດ່ ບ່າວຈັນກໍໄດ້ ເພາະວ່າຫຼັກໆແຫຼະ ແມ່ເພິ່ນມອບໝາຍໃຫ້ມາຊ່ອຍນ້ອງນ້ອຍເພິ່ນພີ້ເນາະ. ກະມີແຕ່ໄປເບິ່ງມຸງອັນເຮືອນເອື້ອຍເຈົ້າພຸ້ນແຫຼະເນາະ ຊິໄປມອບໃຫ້ຢູ່ພຸ້ນເນາະ. ພາກັນໄປຢູ່ນຳໝໍນ້ອຍເພິ່ນພຸ້ນແຫຼະເນາະ. ທາງນີ້ອັນຂອບໃຈທາງອາເຈືອງກໍໄດ້ເນາະ ອາເຈືອງເພິ່ນຢູ່ນີ້ກໍໄດ້ ດຽວທາງອ້າຍໄປມອບໃຫ້ເອື້ອຍເຈົ້າອີກຕື່ມເນາະ. ເອີຍ ພີ່ນ້ອງເອີຍ ອັນນີ້ນະເຮືອນແມ່ເນາະ. ໂດຍ. ລົດຄັນໃດອັນວ່າຮ້າຍກັນຍ້ອນລົດຍ້ອນລາງນີ້? ອັນນີ້ ໂດຍ. ໂອ້ຍ ພີ່ນ້ອງເອີຍ ເນາະ ນີ້ ອັນນີ້ນະເປັນລົດພໍ່ລົດແມ່. ໂດຍ. ແຕ່ເປັນຫຍັງຈັ່ງຮ້າຍກັນຫັ້ນນະ ມັນແບບໃດ? ອະທິບາຍບອກແດ່. ຮ້າຍກັນ ລາວບໍ່ໃຫ້ພີ່ນ້ອງເຮົາຂີ່. ເອົ້າ ມັນເປັນລົດລາວບໍ່? ຈັກລະ. ແບບລົດພໍ່ແມ່ເອົາໃຫ້ຊຸມເຈົ້າ ເປັນຂອງຊຸມເຈົ້າຊີ້ບໍ່? ໂດຍ. ແລະລາວຖືວ່າເປັນຂອງຊຸມເຈົ້າ ແລະລາວບໍ່ຢາກໃຫ້ຜູ້ອື່ນໃຊ້ເນາະ. ໂດຍ. ແລະເຈົ້າກໍບໍ່ພໍໃຈແຫຼະເນາະ ເພາະວ່າຍາດພີ່ນ້ອງເຮົາໃຜຢາກໃຊ້ກໍໃຊ້ເນາະ. ໂດຍ. ແມ່ນບໍ່? ມັນກໍຕາມແບບຊັ້ນລະວ່າແຕ່ເກົ່າ ພີ່ນ້ອງເອີຍ. ເລື່ອງຂອງເລື່ອງ ຍ້ອນລົດຄັນນີ້ເຮັດໃຫ້ຄອບຄົວລາວແຕກຮ້າງວ່າຊັ້ນ ພີ່ນ້ອງເອີຍເນາະ. ເອົ້າ ອັນນີ້ກະຈັ່ງວ່າກັນ ອັນນີ້ກໍ ພີ່ນ້ອງເອີຍ ໂອ້ຍເນາະ ຕອນນີ້ເພິ່ນຢູ່ພຸ້ນບໍ່? ໂດຍ. ໄປ ໄປເບິ່ງ ໄປເບິ່ງກ່ອນ ໄປເບິ່ງພີ່ນ້ອງ. ຢູ່ກັບປ້າ. ໂອ້ ເພິ່ນກຳລັງບືນໄປເກັ່ງຄັບເນາະ. ຂຶ້ນເທິງເຮືອນໄດ້ບໍ່? ຂຶ້ນພຸ້ນໄດ້ບໍ່? ໄດ້. ພໍດີອັນ ຂຶ້ນລູກ ຂຶ້ນລູກ ໄປ. ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ອັນໃຫ້ອັນເອື້ອຍເພິ່ນອຸ້ມກໍໄດ້ ໃຫ້ເອື້ອຍອຸ້ມກໍໄດ້ ອັນນ້ອງ ໃຫ້ສາວສີອຸ້ມກໍໄດ້ ມັນຈັ່ງບໍ່ໄຫ້ເນາະ. ໂອ້ ເພິ່ນບໍ່ຢາກຢູ່ບໍ່? ຮະ ກິນນົມ ກິນນົມ ກິນນົມ. ບໍ່ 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 ບໍ່ໄດ້ເນາະ ໄຫ້ ພີ່ນ້ອງເອີຍ. ສາວສີໄປນັ່ງພຸ້ນກໍໄດ້ເຈົ້າ ນັ່ງຮຽງກັນເດີ. ລະວ່າອັນຂໍອະນຸຍາດຂຶ້ນເຮືອນນີ້ເດີ. ອັນນີ້ເຮືອນໃຜນີ້? ເຮືອນຜູ້ນີ້. ອັນນີ້ກໍນ້ອງໃພ້ຄືກັນ. ເພິ່ນລະ ເພິ່ນ ແລ້ວກັນນີ້ແຫຼະເນາະ. ອ້າຍ ນ້ອງໃພ້ບໍ່ມີເຂົ້າກິນ. ເພິ່ນລະ ລະວ່າມາມື້ນີ້ລະວ່າມີແມ່ໃຈດີເພິ່ນຝາກເຄື່ອງຢູ່ຂອງກິນມາໃຫ້ ອັນນີ້ແຫຼະ ນ້ອງຊື່ເພິ່ນອີ່ຫຍັງເກາະ? ພັນ ຊື່ນ້ອງພັນ. ເບິ່ງເປັນເຂົ້າຂອງເບື້ອງຕົ້ນເດີເນາະ ເປັນເຂົ້າຂອງເບື້ອງຕົ້ນ. ເອີ ເຢີເນາະ ໂອ້ ໂຍ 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 ອ້າຍເນາະ ກິນນົມນະ ກິນນົມແມ່ນ້ອງນີ້ບໍ່? ໂດຍ ກິນນົມປ້ານີ້ ບໍ່ໄດ້ຫຼັບໄດ້ນອນ. ໂອ້ ກິນອັນນົມແມ່ນ້ອງເອິງເພິ່ນ ພີ່ນ້ອງເອີຍ. ລູກຍັງບໍ່ປະນົມ ແຕ່ໄປປະລູກເນາະ. ໂອ້ ມັນກໍລຳບາກແຫຼະ ຄັນລາວຢາກນອນນີ້ ລາວຈັ່ງໄຫ້ນະ ພີ່ນ້ອງເອີຍເນາະ. ເປັນຕົ້ນ ຮອດແລ້ວບໍ່ 2 ປີ? ຮອດແລ້ວ 2 ປີປາຍ. ເດັກນ້ອຍເອີຍ ພີ່ນ້ອງເອີຍເນາະ. ຜູ້ນີ້ມັນບໍ່ໃສ່ສົ້ງ ເຂົ້າບໍ່ໄດ້ ອຸ້ມໄວ້ກ່ອນ ນີ້ ເອົາອີ່ຫຍັງຕຸ້ມໄວ້ກ່ອນແດ່. ຕາມກະໂປງເສີຍ. ຢ່າດອກ ອັນຢ່າດອກ ອັນຢ່າດອກ ເອົາໃສ່ ອັນນີ້ລູກເຈົ້າບໍ່ຜູ້ນີ້? ໂດຍ. ລູກສາວສີ. ໂດຍ. ໝໍອັນວ່າອັນເປັນໄຂ້ຕອນນັ້ນບໍ່? ໂດຍ. ເອົາກະໂປງໃສ່ບາດນີ້ ເອົາກະໂປງຜູ້ຍິງ ຊິເປັນຜູ້ຍິງເລີຍເນາະບາດນີ້ເນາະ. ໂດຍ. ປະເພິ່ນໂລດ ປະເພິ່ນໂລດບາດນີ້. ເອົາ ປັນກັນກິນນົມຜູ້ດຽວບາດນີ້ ພີ່ນ້ອງເອີຍ ເຮັດຈັ່ງໃດ ແກ້ໄຂໄປກ່ອນ. ເມື່ອຍເດ້ລາວບາດນີ້ເນາະ. ໂດຍ. ດຽວເບິ່ງກ່ອນ ມື້ນີ້ທາງບ່າວຈັນຊື້ຫຼາຍຢ່າງມາໃຫ້ ພີ່ນ້ອງເອີຍ. ນີ້ເນາະ ຊິມີຫຍັງມາເບິ່ງນຳກັນ. ນີ້ນົມ ເອົານົມມາເອີຍ ນີ້ ເອົານົມແມ່ ແມ່ ເດີ ນົມສີ່ກ່ອງ ພີ່ນ້ອງເອີຍ. ນີ້ເປັນເຂົ້າເນາະ ເຂົ້າກະສີ່ເດີເນາະ. ແລ້ວກະອັນນີ້ ອັນເປັນຈຸນົມເດີ. ໂດຍ. ເວລາລູກຢາກກິນນົມກິນຫຍັງ ແລ້ວສົ່ງໃຫ້ລາວ ມັນຈັ່ງບໍ່ເມື່ອຍໝູ່ເນາະ. ໂດຍ. ອັນນີ້ລາວ ສາວສີພີ້ແລ້ວ ລາວຊິເມື່ອຍ ລາວຊິເປັນລົມ. ນົມ ນົມລູກຕົວເອງກິນແດ່ ນົມຜູ້ນີ້ກິນແດ່ເນາະ. ອັນນີ້ ເອົ້າ ພາກັນເຮັດຊົງເປັນຢູ່ລະວ່າເນາະ. ພາກັນເຮັດເປັນຢູ່ລະວ່າ. ແລ້ວກະອັນນີ້ມີແປ້ງທາ ເວລາເພິ່ນອາບນ້ຳອາບຫຍັງແຫຼະ ທາເພິ່ນເດີ ມັນຈັ່ງບໍ່ເປັນຜື່ນບໍ່ເປັນຄັນເນາະ. ນີ້ກະອັນເວລາລາວນອນ ວ່າຈັນເອົາມຸ້ງອັນນີ້ມາໃຫ້ເນາະ. ເອົາລອງກາງເບິ່ງຢູ່ ເຮັດເປັນບໍ່? ເຄີຍບໍ່? ເຄີຍໄດ້. ເຮັດເປັນບໍ່? ດຶງອອກເບິ່ງຢູ່. ເອົ້າ ພີ່ນ້ອງເອີຍ ລອງ ນີ້ ດຶງຫົວມັນຂຶ້ນໂລດ. ດຶງຂຶ້ນ ດຶງຂຶ້ນເລີຍ ປຶບ ດຶງຂຶ້ນແຮງໆ ຮຶບ ນີ້ ເວລາລາວນອນແຫຼະ ກວບລາວໄວ້ເດີ. ເພິ່ນຈັ່ງຍຸງບໍ່ຄົບເນາະ. ເວລາປິດແຫຼະ ອັນບີບອັນນັ້ນລົງ ບໍ່ ບີບອັນນັ້ນແຫຼະ ອັນເຈົ້າບີບກີ້ນີ້. ເປັນນັ້ນແລ້ວ. ໂອ້ຍເນາະ ເອົາເກັບໄວ້ເນາະ. ພີ່ນ້ອງເອີຍ ໃສ່ ບໍ່ ໝໍນ້ອຍນີ້ ອັນນັ້ນເບິດແລ້ວ ດຽວແປັບໜຶ່ງເດີເນາະ. ໂອເຄ ເອົາເນາະ ເບິດນົມອັນນີ້ກໍຄືຊິໃຫຍ່ເຕີບພຸ້ນແຫຼະ ລາວກໍໄດ້ ພີ່ນ້ອງເອີຍ. ມີນົມເບີ 1 ເນາະ ເບີ 1 ເບີ 2 ນີ້ແຫຼະ ພີ່ນ້ອງ ເດັກນ້ອຍແລກເກີດນີ້ແຫຼະເນາະ. ສີ່ກ່ອງເດີນ້ອງເດີ. ນົມເລັກໂຕເຢັນ ພີ່ນ້ອງເອີຍ. ເອົາໄວ້ໃຫ້ລູກເຈົ້າກິນ ເວລາເຈົ້າໄປຫັ້ນໄປນີ້ ໃຫ້ສາວສີ ຫຼືວ່ານ້ອງໃພ້ເຈົ້າໃຊ້ອັນເຮັດກໍໄດ້ເນາະ. ໂດຍ ອັນນີ້ເປັນເຂົ້າ ເວລາລາວຫິວເຂົ້າແລ້ວ ເອົາກອຍໃສ່ນ້ຳອຸ່ນໆເນາະ. ໂດຍ ບໍ່ຕ້ອງເຮັດແຂນ ບໍ່ຕ້ອງເຮັດໜຽວປານໃດ. ແລະໃສ່ພໍກິນເດີ. ເຮັດເປັນຢູ່ແລ້ວວ່າເນາະ ເຈົ້າເຮັດເປັນບໍ່? ໄດ້ຢູ່ເນາະ. ສາວສີກໍເຮັດໄດ້ຢູ່ເນາະ. ຊ່ອຍນ້ອງເພິ່ນນີ້ເດີ. ຢ້ານວ່າລາວຜູ້ຊາຍ ຢ້ານລາວເຮັດບໍ່ເປັນເນາະ. ແລ້ວກໍມີອັນນີ້ອີກ ພີ່ນ້ອງເອີຍ ມື້ນີ້ເນາະ ມີເສື້ອ ນີ້ເສື້ອລາວ ຍາມມັນໜາວກາງຄືນເນາະ. ນີ້ຊື້ມາໃຫ້ສອງຊຸດ ເປັນຊຸດນອນ ຊຸດອັນໜາວນີ້ແຫຼະເດີ. ຄືຊິພໍດີລາວຢູ່ດອກເນາະ. ນີ້ ສີຊົມພູ ສີຊົມພູຢ່າງງາມເລີຍ. ເກັບໄວ້ໃຫ້ລູກເຈົ້າເດີ. ເອົາໄວ້ຫັ້ນແຫຼະເນາະ. ເດັກນ້ອຍກໍກຳລັງດື້ຊ້ຳເນາະ. ເມຍເຈົ້າກໍຈັກປີ ເມຍເຈົ້າ? ບໍ່ຮູ້ ບໍ່ຮູ້ອາຍຸຊ້ຳ. ໂດຍ ເຮັດຈັ່ງໃດລະບາດບໍ່ຮູ້ອາຍຸ. ແຕ່ວ່າກໍຊິປະມານດຽວກັບນີ້ແຫຼະເນາະ. ໂດຍ ແມ່ນບໍ່ ສ່ຳບໍ່ນ້ອງນີ້? ນ້ອງອັນນີ້ຊື່ ເຈົ້າຊື່ຫຍັງເກາະ? ສາວນຸ້ຍ. ນ້ອງຈັກປີລະ? ອັນນີ້ລະເປັນໃຜຊັ້ນນີ້? ເປັນນ້ອງໃພ້ບໍ່? ໂດຍ ອໍ ເປັນນ້ອງ ເປັນເມຍຂອງນ້ອງເຈົ້າ. ໂດຍ ອໍ ໂອເຄ ໂອເຄ. ນ້ອງມີສີ່ຄົນເດ້. ເອີຍ ນ້ອງສີ່ຄົນ. ພີ່ນ້ອງເນາະ ຄ່ອນຂ້າງຢາກຈະ ດຽວ ອັນມາຢູ່ ອຸ້ມ ໃຫ້ພໍ່ອຸ້ມຢູ່ ແລ້ວວ່າຊິຖ່າຍຮູບນຳໄວ້. ເປັນຂອງເຈົ້າເດີລູກຫຼານເດີເນາະ. ເຮັດຈັ່ງໃດບາດນີ້ ເປັນພໍ່ລູກອ່ອນລູກຕິດແລ້ວພີ່ນ້ອງເອີຍເນາະ. ເອົາ ເຫຼືອເງິນຢູ່ ດຽວອັນຊິເອົາໄວ້ໃຫ້ນ້ອງເພິ່ນໄວ້ອັນໃຊ້ເນາະ. ຫຼັງຈາກຊື້ເຂົ້າຊື້ຂອງໄປແລ້ວ ເຫຼືອເງິນ ບາດທີນີ້ແມ່ເພິ່ນວ່າເອົາໄວ້ໃຫ້ອັນຜູ້ເປັນພໍ່ລາວ ພໍໄດ້ຊື້ຢາກຊື້ກິນແດ່ເດີ ວ່າຊັ້ນພີ່ນ້ອງເອີຍເນາະ. ເອີ ມາ ມາ ເບິ່ງເຫຼືອເທົ່າໃດ ໜຶ່ງ ສອງ ສາມເນາະ. ເຫຼືອຢູ່ 300,000 ກີບ. ແມ່ເພິ່ນຝາກມາ ແຕ່ວ່າແມ່ເພິ່ນຍັງບໍ່ທັນໄດ້ ດຽວແມ່ເພິ່ນຊິເບິ່ງເພີ່ມເຕີມອີກເນາະ ເລື່ອງ ໂດຍ ການຢູ່ການກິນຫັ້ນນະພີ່ນ້ອງເອີຍ. ແຕ່ວ່າມື້ນີ້ໃຫ້ບ່າວຈັນຊື້ສິ່ງຈຳເປັນ ໃນຄົວເຮືອນກ່ອນ ເພາະວ່າເດັກນ້ອຍມັນຕ້ອງກິນນົມກິນເຂົ້າເນາະ ຕ້ອງກິນນົມກິນເຂົ້າ ກໍເລີຍໃຫ້ບ່າວຈັນຊື້ສ່ວນນີ້ມາເນາະ ຄືຊິຢູ່ຫຼາຍມື້ເຕີບຢູ່ດອກເນາະ. ເອົາ ຈັ່ງຊັ້ນບ່າວຈັນຊິເອົາເງິນສ່ວນທີ່ເຫຼືອນີ້ໄວ້ໃຫ້ທາງບ່າວເມືອງເນາະ ຊື່ເຈົ້າເນາະ ຊື່ບ່າວເມືອງ ນ້ອງເມືອງ ນ້ອງເມືອງ ເນາະ ຮັບໄວ້ເດີ ເກັບໄວ້ ຊື້ເຂົ້າຊື້ນ້ຳ ຊື້ແນວຢູ່ແນວກິນສູ່ລູກເດີ ເນາະ. ໂອ້ຍ ພີ່ນ້ອງ ຊິຜ່ານຢູ່ບໍ່ເດ້ຄລິບນີ້ເນາະ ເດັກນ້ອຍຫຼາຍຊ້ຳ ຄຳເພິ່ນປິດອັນຄອມເມັນຈັ່ງໃດກໍຂໍໂທດຂໍອະໄພແມ່ເພິ່ນຫຼາຍໆເນາະ. ອັນນີ້ບໍ່ແມ່ນເງິນຂອງລາວບ່າວເດີ ໂດຍ ເປັນເງິນຂອງແມ່ເພັດມະນີ ຊື່ເພິ່ນເນາະ ໂດຍ ເພິ່ນຢູ່ຝັ່ງຕ່າງປະເທດພຸ້ນເດີ ໂດຍ ຝາກໃຫ້ເຈົ້າຂອບມົກຂອບໃຈເພິ່ນແດ່ເນາະ ຂອບໃຈເດີ ໂດຍ ໃຫ້ສຸຂະພາບແຂງແຮງ ໃຫ້ຢູ່ດີມີແຮງ ຂອບໃຈເດີ ສາທຸ ເນາະ ເອົາ ພີ່ນ້ອງເອີຍ ເອົາ ແນວໃດກະຕິດຕາມເບິ່ງເນາະ ພໍ່ລູກອ່ອນຄອນແຄນ ຍ່າງໄດ້ແລ້ວເນາະ 2 ປີປາຍແລ້ວເດ້ ອີ່ຫຼ້ານ້ອຍເພິ່ນ ນ້ອງພັນເນາະ ເປັນກຳພ້າແມ່ແລ້ວບາດນີ້ ພີ່ນ້ອງເອີຍ ມີແຕ່ພໍ່ ເອົາຢູ່ນຳປ້ານຳລຸງຫັ້ນແຫຼະເດີ ແນວໃດເຈົ້າບໍ່ຮູ້ບໍ່ຈັກກໍຖາມປ້າຖາມລຸງເພິ່ນເອົາເດີ ໂດຍ ອັນນີ້ເກັບໄວ້ເດີນ້ອງເດີ ອັນສາວສີເດີ ເບິ່ງຊ່ອຍລາວແດ່ເນາະ ອ້າຍ ພີ່ນ້ອງເອີຍ ເອົາເກັບໄວ້ ອັນມຸ້ງມິ້ງອັນນັ້ນກັບໂສ້ງເສື້ອລາວປ່ຽນໃຫ້ລາວເດີ ບັດນີ້ເດີ ໂດຍ ເນາະ ເອົາ ເດັກນ້ອຍບົນແດ່ ພີ່ນ້ອງເອີຍ ກະເລື່ອງລາວກະຊິຄ່າວໆປະມານນີ້ເນາະ ເອົາ ແນວໃດກະຊ່ອຍເຫຼືອໂຟກັສໄປທາງເດັກນ້ອຍແລ້ວກັນ ລະບາບເດັກນ້ອຍ ພີ່ນ້ອງ ພໍ່ແມ່ແຍກທາງ ເອົາ ຈັ່ງຊັ້ນລະເວົ້າເມືອປ້າກ່ອນເດີ ມື້ໜ້າຊິມາໃໝ່ ສະບາຍດີເນາະ ພີ່ນ້ອງເອີຍ ມາເອົາອັນນັ້ນມາໃຫ້ເວົ້ານີ້ ໂອ້ຍເນາະ ເອົາ ຂອບໃຈ ຂອບໃຈເນາະ ໂອ້ຍ ເອົານົມໃຫ້ລູກກິນບາດນີ້ ເກັບໄວ້ເດີ ໂອ້ຍເນາະ ໄປ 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 ພີ່ນ້ອງເອີຍ ໂອ້ຍເນາະ ເອົາ ກະໄດ້ຟັງເລື່ອງລາວຂ່າວໆ ທີ່ໄປທີ່ມາ ພີ່ນ້ອງເອີຍເນາະ ຍ້ອນລົດ ບໍ່ໃຫ້ພີ່ບໍ່ໃຫ້ນ້ອງໃຊ້ລົດໃຊ້ລາງ ແລ້ວຜິດຖຽງກັນບາດທີນີ້ ໄດ້ກະປະກັນຮຽບຮ້ອຍວ່າຊັ້ນ ພີ່ນ້ອງເອີຍ ຢ່າຮ້າງກັນແລ້ວເນາະ ຖິ້ມລູກໄວ້ໃຫ້ຜູ້ເປັນຜົວເບິ່ງ ບາດນີ້ກະລຳບາກແລ້ວແຫຼະວ່າຊັ້ນຊະເນາະ ຜົວກະເອົາລູກບໍ່ເປັນ ໄຫ້ແອວຊິເວົ້າບໍ່ ພີ່ນ້ອງເອີຍເນາະ ມີແຕ່ສາວສີເນາະ ເອົານົມໃຫ້ກິນ ທັງເອົາໃຫ້ລູກແດ່ ເອົາໃຫ້ຫຼານແດ່ ບາດນີ້ເນາະ. ຈັ່ງໃດກໍຂອບມຸກຂອບໃຈພີ່ນ້ອງ ຂອບບຸນຂອບຄຸນແມ່ໃຈດີເນາະ ແມ່ເພັດມະນີເດີເນາະ ຂໍໃຫ້ແມ່ຈົ່ງຢູ່ດີມີແຮງ ຈົ່ງມີຄວາມສຸກຄວາມຈະເລີນເດີແມ່ເດີເນາະ ມອບໝາຍທາງລູກມາເປັນສະພານບຸນໃຫ້ ມື້ນີ້ລູກມອບໝາຍຊື້ເຂົ້າຂອງໃຫ້ເພິ່ນຮຽບຮ້ອຍແລ້ວເດີເນາະ ເນາະ ພຸ້ນແຫຼະ ອີກ 3-4 ມື້ບ່າວຈັນຊິຂຶ້ນມາຫາເພິ່ນໃໝ່ອີກ ມື້ນີ້ທາງບ່າວຈັນໄປກ່ອນເດີ ສະບາຍດີ ສະຫວັດດີ.